ຊິໄປຖາມໃນບ້ານເນາະ ພີ່ນ້ອງເນາະ ວ່າມັນແປວ່າເລື່ອງແທ້ບໍ່ ທີ່ວ່ານ້ອງເພິ່ນຢູ່ກອງລາງເລົ້າເຂົ້າເນາະ ພີ່ນ້ອງເນາະ. ເພາະວ່າເພິ່ນຢູ່ມານີ້ກະເວລາດົນແລ້ວເດ້ ປະມານ 2 ປີແລ້ວເດ້. ແທ້ ຄອບຄົວນ້ອງອີ່ສັງເນາະ? ນ້ອງແຕັດ ແຕັດ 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 ນ້ອງແຕັດ ເປັນຄອບຄົວທຸກຍາກອີ່ຫຼີບໍ່? ແມ່ນອີ່ຫຼີ. ແຕ່ວ່າໝົດບ້ານນີ້ມີຈັກຄອບຄົວ? ມີຈັກຄອບຄົວທີ່ວ່າທຸກຍາກແບບຄືລາວ? ເລື່ອງທຸກຫັ້ນຕັ້ງຫຼາຍຄົນທຸກ ແຕ່ທຸກອີ່ຫຼີລະ ບໍ່ມີເຮືອນຢູ່ ຜູ້ດຽວເພິ່ນຫັ້ນແຫຼະ. ໂທ້ ພີ່ນ້ອງເອີຍ ນີ້ແຫຼະ ນ້ອງທີ່ວ່າທີມງານເຮົາໄປຖາມທາງນາຍບ້ານເນາະ ພີ່ນ້ອງເນາະ. ສະບາຍດີແດ່ ສະບາຍດີລະ. ໂທ້ ບັດນີ້ພີ່ນ້ອງເອີຍເນາະ ນາຍບ້ານ ພີ່ນ້ອງເອີຍເນາະ ວ່າເປັນຂໍ້ມູນແທ້ບໍ່ ທີ່ວ່ານ້ອງເພິ່ນນອນຢູ່ກອງລາງເລົ້າເຂົ້າເນາະ ພີ່ນ້ອງເນາະ. ກະເປັນຂໍ້ມູນຄວາມຈິງ ພີ່ນ້ອງເອີຍເນາະ. ມື້ນີ້ກະທາງທີມງານເຮົາເອົາເຄື່ອງເສື້ອຜ້ານີ້ແຫຼະ ພີ່ນ້ອງເອີຍເນາະ ທາງຜູ້ໃຫຍ່ໃຈບຸນຝັ່ງໄທ ພີ່ນ້ອງເອີຍ ເພິ່ນ ໂທ້ ພີ່ນ້ອງນີ້ ບ່ອນຢູ່ບ່ອນນອນເດີ ພີ່ນ້ອງເດີ ໂທ້ ທີ່ຢູ່ທີ່ນອນເນາະ ພີ່ນ້ອງເນາະ. ໂທ້ ໄດ້ຕົວ ມາ ເປີດພາບມາ ພີ່ນ້ອງເອີຍເນາະ ມາຢູ່ທີ່ບ້ານໜອງບົງ ພີ່ນ້ອງເອີຍ ຂຶ້ນກັບເມືອງລະມາມ ແຂວງເຊກອງເນາະ ພີ່ນ້ອງເນາະ. ມາອີກຂ້າມເມືອງໜຶ່ງ ພີ່ນ້ອງເອີຍ ຈາກເມືອງທ່າແຕງໄປຫາເມືອງລະມາມ ພີ່ນ້ອງເອີຍເນາະ. ເປັນເຂດທີ່ວ່າບ່າວເຈັບເພິ່ນ ແລ້ວກະບ່າວສາຍຝົນ ແລ້ວກະທີມງານຖ່າຍເນາະ ພີ່ນ້ອງເນາະ ພານ້ອງເພິ່ນຢູ່ເຮືອນ ຫຼືວ່າຢູ່ກອງກະລາງເລົ້າເຂົ້າ ພີ່ນ້ອງເອີຍເນາະ. ທາງຊ່ອງບ່າວຕຽງລາວຖ່າຍ ພີ່ນ້ອງເອີຍເນາະ. ແລ້ວກະທາງທີມງານກະຊິໄປຖາມເບິ່ງວ່າເປັນເລື່ອງລາວແມ່ນແທ້ບໍ່ ເປັນແບບທີ່ຂ່າວໆເຂົ້າມາ ພີ່ນ້ອງເອີຍເນາະ ວ່າມັນແມ່ນແທ້ບໍ່ ລາວຢູ່ໃນກອງກະລາງມານີ້ ພີ່ນ້ອງເອີຍເນາະ. ທາງທີມງານຊິໄປຖາມເບິ່ງນາຍບ້ານ ເພື່ອໄດ້ຮູ້ເລື່ອງລາວເປັນເລື່ອງຈິງບໍ່ເນາະ ພີ່ນ້ອງເນາະ. ກະຊິຖາມທາງນາຍບ້ານ ພີ່ນ້ອງເນາະ ບ້ານບົງ ບ້ານໜອງບົງເນາະ ພີ່ນ້ອງເນາະ ຂຶ້ນກັບເມືອງລະມາມແລ້ວ ພີ່ນ້ອງເອີຍ. ກ່ອນອື່ນກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ປາດໂທ້ ເບິ່ງບ້ານເຂົາ ພີ່ນ້ອງເອີຍ. ທາງນີ້ກະອີກບ້ານໜຶ່ງເນາະ ພີ່ນ້ອງ ທີ່ວ່າທີມງານເຮົາມາຖ່າຍ ເປັນຄັ້ງແລກທີ່ບ່າວໂກມາຖ່າຍ ພີ່ນ້ອງເອີຍ. ແຕ່ວ່າ ໂອ້ ກະຖືວ່າຮ້ອນແຮງ ພີ່ນ້ອງເອີຍເນາະ ທາງຮ້ອນ ແດດນີ້ ໂອ້ຍ ປ່ຽງໆເລີຍນີ້ ຄືຊິໄໝ້ ຊິໄໝ້ນີ້ ເພາະວ່າບ້ານນີ້ກະເປັນບ້ານທີ່ວ່າຂຶ້ນກັບເມືອງລະມາມເນາະ ພີ່ນ້ອງເນາະ. ປາດໂທ້ ເບິ່ງເຮືອນຊານບ້ານຊ່ອງເຂົາ ພີ່ນ້ອງເອີຍ. ໂທ້ ເປັນບ້ານຊົນນະບົດເນາະ ພີ່ນ້ອງເນາະ ບ້ານໜອງບົງ ຂຶ້ນກັບເມືອງລະມາມ. ຊິໄປຖາມນາຍບ້ານເນາະ ພີ່ນ້ອງເນາະ ວ່າມັນແປວ່າເລື່ອງແທ້ບໍ່ ທີ່ວ່ານ້ອງເພິ່ນຢູ່ກອງລາງເລົ້າເຂົ້າເນາະ ພີ່ນ້ອງເນາະ. ເພາະວ່າເພິ່ນຢູ່ມານີ້ກະເວລາດົນແລ້ວເດ້ ປະມານ 2 ປີແລ້ວເດ້. ໂທ້ 2 ປີເພິ່ນຢູ່ຫັ້ນ. ເຫັນເຖິງບ່າວເຈັບລາວຖາມຂໍ້ມູນເນາະ ພີ່ນ້ອງເນາະ. ໂອ້ ແດດຮ້ອນປ່ຽງໆເລີຍບາດນີ້. ໂທ້ ສະບາຍດີເດີບ່າວວົງ. ໂອ້ຍ ໄດ້ ສະບາຍດີບ່າວນຸ່ງ. ໂດຍ ສະບາຍດີ ພີ່ນ້ອງເອີຍ. ໂອ້ຍ ຮ້ອນ ຮ້ອນເນາະ. ບ້ານບໍ່ຢູ່ ບໍ່ຢູ່ ໂທນຳພໍ່ບ້ານ ຖາມເລື່ອງນັ້ນແຫຼະ ພີ່ນ້ອງເອີຍ. ເລື່ອງນ້ອງແຕັດ ແຕັດເນາະ. ເພາະວ່າເປັນຄອບຄົວທີ່ເພິ່ນວ່າທຸກຍາກຫັ້ນນະ ເຮົາກະຢາກຖາມ ເຮົາກະຢາກມາຫານາຍບ້ານນຳແດ່ ພີ່ນ້ອງເອີຍ. ໂດຍ ຖາມເລື່ອງຄອບຄົວເພິ່ນຫັ້ນແຫຼະ. ແມ່ນ ແມ່ນແທ້ບໍ່ ທຸກຍາກລຳບາກຫັ້ນນະ. ຂໍ້ມູນ ເພິ່ນວ່າ ໂດຍ ແລ້ວກະຢາກຮູ້ວ່າບ້ານນີ້ມີໃຜແດ່ທຸກຍາກຫັ້ນນະ. ໂດຍ ທີ່ ແລ້ວເຮັດອີ່ຫຍັງ? ຮົມຢາໃຫ້ລູກ. ໂອ້ ຮົມຢາ ມາເບິ່ງບັດນີ້. ແຕ່ວ່າລໍຖ້າເພິ່ນ ເພິ່ນຍັງໄປສວນບໍ່? ໂດຍ ເອົາດຽວນີ້ໄປກັບລົດຈັກ ໜໍ່ໄມ້ອອກໄປ. ໂອ້ ໄປຕອນລູກເຂົ້າມານີ້ເນາະ. ແມ່ນ ເຂົ້າມາແລ້ວ ເພິ່ນກໍເຫັນລົດເຂົ້າມາ. ເຫັນຢູ່ບໍ່? ເຫັນນະ ເພິ່ນບໍ່ຮູ້ອີ່ຫຍັງ. ເພາະວ່າເພິ່ນຍັງສຳພາດຢູ່ ກໍຢູ່ເທິງເຂົ້າມາ. ປາດໂທ້ ດຽວເຮົາອອກໄປເບິ່ງບ້ານເຂົາເຈົ້າກ່ອນເດີ. ເປັນໝູ່ບ້ານບໍ່? ເຫັນຮ້ານຄ້າເລັກໆນັ້ນນະ ເຫັນຮ້ານຄ້ານ້ອຍໆ ພີ່ນ້ອງ. ປາດໂທ້ ອີກໝູ່ບ້ານໜຶ່ງເນາະ ພີ່ນ້ອງເນາະ ໃນເຂດຊົນນະບົດທີ່ວ່າ ຕາມທີ່ເບິ່ງມານີ້ທຸກຍາກແຮງໆ ພີ່ນ້ອງເອີຍ. ບ້ານນີ້ເນາະ ພີ່ນ້ອງເນາະ ຂຶ້ນກັບເມືອງລາມາ ພີ່ນ້ອງ. ປາດໂທ້ ແຕ່ວ່າຮ້ານຄ້າເຂົາເຈົ້າຕິດກັບບ້ານເລີຍ ພີ່ນ້ອງເອີຍ. ໂອ້ໂທ້ ແບບນີ້ເລີຍຮ້ານຄ້າ. ປາດໂທ້ ບ້ານບົງ ບ້ານໜອງບົງເນາະນີ້ເນາະ. ບັດທາງນັ້ນເດ້ ບ້ານອີ່ຫຍັງເດ້ ບ້ານອີ່ຫຍັງວະ ຫ້ວຍຂຽວບໍ່ ແມ່ນບໍ່? ອໍ ຕົງໄປເປັນບ້ານຫ້ວຍຂຽວ ພີ່ນ້ອງນະ. ນີ້ກໍເປັນຮ້ານຄ້າເລັກໆ ພີ່ນ້ອງເນາະ ຢູ່ໃນບ້ານ ພີ່ນ້ອງ. ເພິ່ນກໍຂາຍເຄື່ອງຂາຍຂອງແບບນີ້ແຫຼະ ພີ່ນ້ອງເນາະ. ພີ່ເຫັນບໍ່? ອັນນັ້ນກໍເປັນຮ້ານຄ້າຄືກັນ ພີ່ນ້ອງເນາະ. ຕິດກັບໝູ່ບ້ານເຂົາເຈົ້າເລີຍ ພີ່ນ້ອງເອີຍ ຂຶ້ນກັບບ້ານບົງນະ ພີ່ນ້ອງເນາະ. ໃນເມືອງລະມາມ ແຂວງເຊກອງ ພີ່ນ້ອງເອີຍເນາະ. ແຕ່ນີ້ແປກທີ່ສຸດທີ່ວ່າເຮົາເຫັນນີ້ ເຮົາຄິດວ່າແມ່ນວັດ ພີ່ນ້ອງ. ນີ້ ທີ່ເຮົາເຫັນນີ້ ຄິດວ່າແມ່ນວັດ ອັນທີ່ແທ້ຈິງບໍ່ແມ່ນ ພີ່ນ້ອງເອີຍເນາະ. ໂຕ ນີ້ ເຮົາເລີຍຄິດວ່າແມ່ນວັດແມ່ນຫຍັງ ທີ່ແທ້ແລ້ວມັນບໍ່ແມ່ນ ພີ່ນ້ອງ ຕາມທີ່ຂ່າວເຂົາເຈົ້າວ່າ. ອັນນີ້ເຮົາຖາມແດ່ ອັນນີ້ເປັນວັດບໍ່ ອີ່ຫຍັງນີ້? ບໍ່ ກວນ ເປັນກວນ ບ້ານ ຫ້ອງການ ກວນບ້ານນັ້ນແຫຼະ. ອໍ ເຮັດຮີດຄອງຢູ່ນີ້ ເຂົາລວມກັນກໍຢູ່ນີ້. ແຕ່ຄືວັດອີ່ເນາະ ເນາະ ໂດຍ ໂດຍ ມັນຄືວັດເດ້. ໂຕ ອັນນີ້ເປັນສາລາກວນ ພີ່ນ້ອງ ແຕ່ວ່າທາງນີ້ ເອົາຄູບາ ຄູບາຈັກຊຸດ ສາມຊຸດບໍ່ ເອົາຄູບາມາຊຸດ. ແຕ່ເວລາຊຸດບ້ານເຂົາເອົາຄູບາຢູ່ນີ້ ຮີດຄອງອື່ນເຂົາລວມຢູ່ນີ້ເບິດ ເຖົ້າແກ່ສະສົມຢູ່ນີ້ ລວມກັນຢູ່ນີ້. ແຕ່ວ່າເຫັນທາງບ້ານ ທາງເມືອງທ່າແຕງ ເຂົາເຮັດຢູ່ບ້ານກັນດອນຫັ້ນເດ້ ເຂົາເປັນກວນເນາະ ຢູ່ຫັ້ນເນາະ. ແມ່ນແຫຼະ ອັນນີ້ກໍເປັນກວນຄືກັນ ຫາກເຂົາເອົາ ເປັນວັດກໍມີຄືກັນ ແນວເຂົາເອົາຄູບາທຳອິດ ເອົາຄູບາສາມເທື່ອ. ອໍ ຢາກເອົາຄູບາມາປະຈຳຢູ່ນີ້ ກໍຢ້ານມັນຍາກມັນຊາເດັກນ້ອຍນີ້ ບໍ່ແມ່ນວ່າຢູ່ໄດ້. ກໍເຮັດເປັນກວນບ້ານຊະເນາະ. ຫ້ອງການ ເປັນຫ້ອງການ ຫ້ອງການບ້ານ. ໂອ້ ໂດຍ ໂດຍ ຖ່າຍອ້ອມໆກ່ອນ ຈັ່ງຄືວັດ ເຮົາລະວ່າວັດເດ້ທຳອິດນີ້. ອັນນີ້ມັນແບບວ່າບໍ່ແມ່ນວັດ ພີ່ນ້ອງເອີຍ ເປັນຫ້ອງການເນາະ ພີ່ນ້ອງເນາະ ຫ້ອງການບ້ານ ພີ່ນ້ອງເອີຍ. ນີ້ຫ້ອງການບ້ານເຂົາເຈົ້າ. ໂອ້ ເດ້ ທັງຄືວັດອີ່ຫຼີ ພີ່ນ້ອງ. ໂອ້ ແປກ ແປກສຸດເລີຍບ້ານນີ້ ຕາມທີ່ເຮົາເຫັນມາ ພີ່ນ້ອງເນາະ. ແຕ່ວ່າທາງກັນດອນເນາະ ພີ່ນ້ອງເນາະ ໃນກັນດອນ ຫຼືວ່າບ້ານໜອງບອງ ກໍແບບນີ້ຄືກັນ ພີ່ນ້ອງເອີຍເນາະ. ທາງໜອງບອງຫັ້ນ ເຂົາຊິເຮັດເປັນສາລາກວນ ພີ່ນ້ອງເອີຍເນາະ. ສາລາກວນເປັນມຸງດ້ວຍຫຍ້າ ແຕ່ວ່າທາງນີ້ມຸງກະເບື້ອງ ແລ້ວກໍກໍ່ຄັກແນ່ເນາະ ພີ່ນ້ອງເນາະ. ໂອ້ ແປກ ແປກສຸດແຮງ ພີ່ນ້ອງເນາະ. ໄປ ດຽວເຮົາໄປຫາທາງນາຍບ້ານກ່ອນ ພີ່ນ້ອງເອີຍ. ໂຈ້ ເພາະນາຍບ້ານເພິ່ນກໍມາຮອດແລ້ວ ເຮົາຊິຖາມເລື່ອງລາວນ້ອງ ນ້ອງຫຍັງລະ ເຮົາກໍລືມແລ້ວ ພີ່ນ້ອງເອີຍ. ໂຈ້ ວ່າເປັນຂໍ້ມູນຄວາມຈິງບໍ່ ເລື່ອງແທ້ບໍ່ ທີ່ວ່ານ້ອງເພິ່ນນອນຢູ່ກອງລາງເລົ້າເຂົ້າເປັນເວລາ 2 ປີ ພີ່ນ້ອງເອີຍ. ເລົ້າເຂົ້າກໍບໍ່ແມ່ນເລົ້າເຂົ້າຂອງນ້ອງ ເປັນເລົ້າເຂົ້າຂອງຄົນອື່ນ ພີ່ນ້ອງເອີຍ. ຫາຢູ່ເອົາ ພີ່ນ້ອງເນາະ. ໂຈ້ ມາແລ້ວບໍ່? ເພິ່ນບໍ່ໄດ້ມາ ມີແຕ່ຖາມທາງພັນລະຍາເພິ່ນເລີຍ. ທາງເມຍເອົາ. ໂດຍ ເພິ່ນກໍເປັນຫົວໜ້າ ເປັນຫົວໜ້າກຸ່ມ ຫົວໜ້າກຸ່ມ ແມ່ນ້ອຍໆ ນັ່ງໃກ້ໆນີ້ກໍໄດ້. ເອົາໄມ້ເດ້. ຍົກໄປທາງນີ້ ເຮັດງ່າຍກໍຈິ ຕິດໄມ້. ບໍ່ໄດ້ຟັງລາວວ່າ ດອກບອງ ບອງອັນ ບອງເຄີຍນີ້ ຄັບ ກໍຍັງນ້ອຍ ເປັນ ເບົາຕູນ ພາສາກໍຄືກັນຕິ ແມ່ນໆ ພາສາຮູ້ຢູ່ ພາສາ ສະບາຍດີ ໂດຍ ສະບາຍດີ ໂດຍ ຢາກຖາມນັ້ນແຫຼະ ຄອບຄົວນ້ອງອີ່ສັງ ນ້ອງ ນ້ອງແຕັດ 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 ແຕັດ ແຕັດ ນ້ອງແຕັດ ແຕັດ ນ້ອງແຕັດ ນັ້ນແຫຼະ ເປັນຄອບຄົວທຸກຍາກອີ່ຫຼີບໍ່? ແມ່ນອີ່ຫຼີ ແຕ່ວ່າໝົດບ້ານນີ້ມີຈັກຄອບຄົວ? ມີຈັກຄອບຄົວ ແຕ່ວ່າທຸກຍາກແບບຄືລາວຫັ້ນນະ? ເລື່ອງທຸກຫັ້ນຕັ້ງຫຼາຍຄົນທຸກ ແຕ່ທຸກອີ່ຫຼີລະ ບໍ່ມີເຮືອນຢູ່ຜູ້ດຽວເພິ່ນຫັ້ນແຫຼະ ຜູ້ອື່ນນັ້ນທຸກຍາກແດ່ ຫາກມີເຮືອນຢູ່ ຜູ້ດຽວຄອບຄົວຜູ້ເພິ່ນນັ້ນແຫຼະ ບໍ່ມີເຮືອນຢູ່ ລົງແຕ່ເຮືອນພໍ່ແມ່ເພິ່ນ ພໍ່ແມ່ກໍທຸກຍາກ ອຶດຫິວ ດິນດອນຕອນຫຍ້ານີ້ບໍ່ມີເນາະ ມີແຕ່ວ່າດິນບໍ່ມີແລ້ວເນາະ ບໍ່ ດິນລາວຫັ້ນບໍ່ມີເລີຍ ແຕ່ວ່າດິນຊິປູກເຮືອນຍັງບໍ່ມີແມ່ນບໍ່? ກໍນຳແມ່ເພິ່ນຫັ້ນ ອັນຢູ່ເຮືອນໃກ້ໆຂ້າງໆຫັ້ນແມ່ເພິ່ນບໍ່? ຢູ່ເທິງນີ້ແມ່ເພິ່ນ ແມ່ ເປັນດິນແມ່ເພິ່ນເນາະ ແມ່ນ ແຕ່ວ່າລົງຈາກຫັ້ນແລ້ວກໍໄປຢູ່ລາວເຂົາ ແມ່ນ ລາວເຂົາຄົນອື່ນ ລາວເຂົາ ນ້າສາວ ນ້ອງສາວເພິ່ນ ນ້ອງສາວ ນ້ອງສາວຄິງນີ້ ແມ່ນ ນອນຢູ່ລາວເຂົານ້ອງສາວເພິ່ນ ນອນຢູ່ຫັ້ນຈັກປີແລ້ວ ຈັກປີແລ້ວເນາະ? ອຶດຫິວຫັ້ນແຫຼະ ເຂົາຢູ່ ບໍ່ຍອມກັນເລີຍ ຫຼາຍຄົນຢູ່ຫັ້ນຫັ້ນ ທັງອຶດທັງຫິວ ທຸກຍາກ ຄັບແຄບ ເຮືອນຊານກໍໜ້ອຍໜຶ່ງຫັ້ນ ເຮືອນກໍຫຼັງນ້ອຍໆ ຜົວລາວກໍມີບໍ່? ໄປ ຜົວລາວ ຜົວລາວ ພໍ່ນີ້ບໍ່ມີ ຕາຍແຕ່ດົນແຫຼະ ຍັງແຕ່ແມ່ ມີແຕ່ແມ່ກັບລູກບໍ່? ແມ່ນ ມີແຕ່ສາມຄົນນະ ຍັງອັນນັ້ນ ຍັງນ້ອງຊາຍເພິ່ນຢູ່ນຳແມ່ເພິ່ນ ອັນນັ້ນ ບໍ່ ຄວາມໝາຍວ່າ ບ່າວອະນຸງຖາມນີ້ ຢາກຖາມວ່າຄອບຄົວຂອງນ້ອງແຕັດ ພໍ່ຂອງນ້ອງແຕັດຍັງບໍ່? ຍັງບໍ່? ພໍ່ນ້ອງແຕັດນະ ຍັງ ພໍ່ຂອງນ້ອງແຕັດນີ້ນະຍັງເນາະ ຍັງ ຖືວ່າຄົບເນາະ ຄອບຄົວເນາະ ຄົບ ສົມບູນເນາະ ສົມບູນ ແຕ່ວ່າ ແຕ່ວ່າບໍ່ມີເຮືອນກັບທີ່ດິນ ເຮືອນ ແລ້ວກະດິນທີ່ປຸກສ້າງ ມີບ່ອນ ດິນປຸກສ້າງ ແລ້ວກະດິນ ເອີ້ນວ່າ ເປັນຫຍັງ ຫາທຳມາຫາກິນ ທຳການຜະລິດເນາະ ທຳການຜະລິດ ບໍ່ມີ ທີ່ນີ້ບໍ່ມີເນາະ ບໍ່ ກໍເລີຍວ່າຢາກມາຖາມນາຍບ້ານເພິ່ນ ແຕ່ວ່າ ນາຍບ້ານ ມາຖາມແລ້ວກໍມາແຈ້ງແດ່ແຫຼະເນາະ ທາງແມ່ເພິ່ນກໍເປັນພັນລະຍານາຍບ້ານ ແຕ່ວ່າເພິ່ນກໍຢູ່ໃນອົງການຈັດຕັ້ງຄືກັນເນາະ ເພິ່ນກໍຮູ້ໝົດ ຄຸມເຂດ ແມ່ນ ຮູ້ໝົດໃນຂອບເຂດບ້ານເພິ່ນນະ ເພິ່ນກໍເປັນຢູ່ໃນນັ້ນແດ່ ກໍເລີຍວ່າມາຖາມເພິ່ນ ແລ້ວກໍຂໍອະນຸຍາດໃນການເຂົ້າບ້ານເຂົ້າເມືອງ ເລີຍວ່າບໍ່ເປັນຫຍັງບໍ່ ວ່າມາຊ່ອຍຫຍັງຫັ້ນນະ ແລ້ວມາຖ່າຍມາຊ່ອຍມາຫຍັງເພິ່ນຫັ້ນນະ ມາຊ່ອຍເຫຼືອ ຊ່ອຍເຫຼືອພວກນ້ອງແຕັດບໍ່? ນ້ອງແຕັດເນາະ ຄອບຄົວນ້ອງແຕັດ ມີການຊ່ວຍເຫຼືອນະ ມີ ຖ້າວ່າມີ ຖ້າມີ ຖ້າມີທາງຜູ້ໃຫຍ່ເພິ່ນ ຊິບໍ່ຂັດຂ້ອງບໍ່? ບໍ່ຂັດຂ້ອງທາງ ເຮົາມາແລ້ວ ບໍ່ ຊິຂັດຂ້ອງອີ່ຫຍັງ ເພິ່ນໄດ້ກໍດີ ດີໃຈເນາະ ແມ່ນ ໃຫ້ຕອນລາວ ຖືວ່າ ສະຫຼຸບກໍຖືວ່າເພິ່ນທຸກແທ້ ແມ່ນເນາະ ທຸກແທ້ ຕາມນາຍບ້ານລາວວ່າ ພີ່ນ້ອງເອີຍ ທຸກແທ້ ແຕ່ວ່າລາວຢູ່ຫັ້ນຈັກປີເດ້? 3 ປີ 3 ປີ 3 ປີຢູ່ແລ້ວ ຢູ່ລຸ່ມລາວເຂົາ ລຸ່ມລາວເຂົາເນາະ ໂດຍ ເບິ່ງແລ້ວຢູ່ ໂຫດອີ່ຫຼີ ຄືຕົວນີ້ໂຫດ ຊິຢູ່ກໍບໍ່ເປັນຫຍັງນະ ສຳຄັນກໍຄືເຂົ້ານ້ຳຕາປາ ເຂົ້ານ້ຳຕາປາ ເຮັດຫຍັງແຖວນີ້ ທາງແມ່ ແຖວນີ້ອາຊີບ ອາຊີບເຮັດ ເຮັດໄຮ່ເຮັດນາແຫຼະ ສວນມ່ອນບໍ່ມີບໍ່? ສວນ ບໍ່ ເປັນສວນກາເຟບໍ່ມີ ບໍ່ ມີແຕ່ນາກັບໄຮ່ເນາະ ແມ່ນ ເຮັດນາກັບໄຮ່ ປູກມັນກໍໄດ້ ໄດ້ປູກມັນ ເຮົາບໍ່ມີດິນດອນ ປູກບໍ່ເປັນ ຍ້າຍມາຢູ່ດົນນະບໍ່? ຢູ່ນີ້ນີ້ ດົນແຫຼະ ຍ້າຍແຕ່ມາແຕ່ໃສບ້ານ? ຢູ່ບ້ານເກົ່າແຕ່ກີ້ຂ້ອຍຢູ່ ຢູ່ບ້ານ ຄຸ້ມສາມນີ້ນະ ຢູ່ຄຸ້ມສາມ ຄຸ້ມສາມອັນນີ້ລະມາຍ້າຍຢູ່ນີ້ ໂອ້ ແຕ່ບ້ານບົງເທິງຫັ້ນ ແມ່ນ ມາຍ້າຍມາຢູ່ນີ້ ແມ່ນ ແຕ່ກີ້ບໍ່ທັນເປັນບ້ານເນາະ ແມ່ນ ແຕ່ກີ້ໃຫຍ່ເໝືອນເນາະ ບ້ານບົງ ກໍເລີຍມາຢູ່ນີ້ໝົດພີ່ນ້ອງເອີຍເນາະ ໂອເຄ ທັງໝົດຈັກຄອບຄົວຢູ່ນີ້ທັງໝົດ ລວມທັງໝົດ 70 ປາຍ 74 ຄອບຄົວ ວ່າບໍ່ຮູ້ ຫຼັງຄາເຮືອນຄົນບໍ່ຮູ້ ຄອບຄົວ ຄອບຄົວ ຄອບຄົວນັ້ນ ມັນກໍຫຼາຍເນາະ 74 ຄອບຄົວ ແມ່ນ ຫຼັງຄາເຮືອນລະບໍ່ຮູ້ ແມ່ນແລ້ວ ລະບໍ່ຮູ້ແລ້ວຫຼັງຄາເຮືອນ ເປັນຫຼັງຄາ ຈົດແຕ່ຄອບຄົວເດ້ ຈົດແຕ່ຄອບຄົວ ແມ່ນ ຕາມການເພິ່ນວ່າ 70 ປາຍເນາະ. 70 ປາຍ ແມ່ນ ຄອບຄົວກໍຫຼາຍເຕີບເດ້ເນາະ. ກໍຫຼາຍ ຫຼາຍ ຫຼາຍ 70 ປາຍ. ແມ່ນ ເປັນຄຸ້ມເດ້ ແຕ່ວ່າສາມສີ່ ຈັກໜ່ວຍບ້ານ ຈັກໜ່ວຍເຂົາວ່າທັງໝົດ? ຫ້າໜ່ວຍ. ເປັນກຸ່ມ ຫ້າກຸ່ມ ຫ້າກຸ່ມ. ຫ້າກຸ່ມ ຫ້າໜ່ວຍເລີຍ. ກຸ່ມລະໜ່ວຍ. ຫຼາຍເດ້. ກໍຫຼາຍເລີຍເຮີ້ຍ. ໜ່ວຍນີ້ກໍ 70 ໜ່ວຍພຸ້ນກໍຈັກເທົ່າໃດເນາະ. ບໍ່ຈັກ ໜ່ວຍ ໜ່ວຍໃຜໜ່ວຍມັນເນາະ. ແມ່ນ. ຍັງໄງເນາະ. ມີແຕ່ຈັ່ງຊັ້ນແຫຼະ. ມີແຕ່ຊັ້ນແຫຼະ ມັນນີ້ ກັບໄປ ກໍມີແຕ່ວ່າຕາມແມ່ເພິ່ນວ່າ ຕາມ ຖ້າວ່າມີຜູ້ໃຫຍ່ໃຈບຸນຊ່ອຍກໍຕາມສະບາຍ. ແມ່ນ ຖ້າມີຜູ້ໃຫຍ່ເພິ່ນ ໄດ້ເນາະ ມາຖ່າຍມາຊ່ອຍເພິ່ນ. ລູກກໍຢູ່ທ່າແຕງ. ຢູ່ໃກ້ໆເຮົານີ້ແຫຼະ ທ່າແຕງເຮົານີ້ ທ່າແຕງ ຢູ່ບ້ານຫ້ວຍຊາຍ ແຕ່ວ່າທາງໝູ່ຄູ່ມາແຕ່ສະຫວັນນະເຂດ ເພິ່ນເບົາຕຽງທອງ. ເຄີຍເບິ່ງບໍ່? ບໍ່ ບໍ່ໄດ້ຈັບໂທລະສັບ. ເຄີຍເຫັນໂທລະສັບບໍ່? ມາແຕ່ສະຫວັນນະເຂດ ເພິ່ນຊ່ອຍເຫຼືອຄົນທຸກຄົນຍາກ. ຄົນທຸກຄົນຍາກນີ້ແຫຼະ ເພິ່ນຊ່ອຍເຫຼືອ. ເພິ່ນຊ່ອຍທາງສະຫວັນນະເຂດພຸ້ນແຫຼະ ຊ່ອຍ ແຕ່ວ່າທາງພວກລູກຫັ້ນດຶງເພິ່ນມາ ເພາະວ່າທາງລາວໃຕ້ ທາງເຊກອງ ທາງໃຕ້ເຮົານີ້ ກໍທຸກຄືກັນ ແຕ່ບໍ່ມີຄົນຊ່ອຍ. ໂດຍ. ໄປດຶງເພິ່ນມາຊ່ອຍນຳແດ່ ພີ່ນ້ອງເອີຍເນາະ. ໂດຍ ເພາະວ່າ ແມ່ແລະທີມງານລູກກະຊ່ອຍບໍ່ໄດ້ ເພາະວ່າຊ່ອງຍັງນ້ອຍໆ ພີ່ນ້ອງເອີຍເນາະ. ຈັ່ງຊັ້ນເດີແມ່ເດີ. ຈັ່ງຊັ້ນແຫຼະ. ຂອບໃຈຫຼາຍ. ຂອບໃຈຫຼາຍ. ເພາະວ່າເພິ່ນຍັງບໍ່ທັນມາເນາະ. ແມ່ນ ດຽວຖາມນຳພັນລະຍາເພິ່ນ ພີ່ນ້ອງ ກະຂໍ້ມູນກະເປັນຄວາມຈິງ ພີ່ນ້ອງເອີຍ ທຸກແທ້. ມີແຕ່ເຜົ່າດຽວເນາະ ນີ້ເນາະ ບໍ່ໄດ້ແກ້ມບໍ່? ແມ່ນ ແຕ່ກະຕູ. ມີແຕ່ກະຕູເບິດ. ກະຕູເບິດ. ກະຕູເບິດ. ປະມານນັ້ນແຫຼະ. ຮີດຖືສາສະໜາ ຖືຜີເນາະ. ຖືຜີ. ເພິ່ນວ່າເຫັນມີຄືວ່າວັດນະ. ຄືວັດນີ້ ເຮົາໄປຖາມມື້ກີ້ນີ້ ເຮົາໄປຖາມນີ້. ໄດ້ປົນ ມີພຸດຢູ່ບໍ່? ມີປົນແຫຼະ. ພຸດກະຜີ ບາງຄົນ ບາງຄົນກໍຖືພຸດຖືຜີໄປຫັ້ນແຫຼະ. ຄືແຖວຫ້ວຍຊາຍ ວ່າຄືກັນເນາະ. ແມ່ນ. ຍາມບຸນອອກພັນສາກໍໄປໃສ່ບາດແມ່ນບໍ່? ແມ່ນ. ກໍສ່ຳກັນແຫຼະ ຖືຜີຖືພຸດ ພີ່ນ້ອງເອີຍເນາະ. ປົນກັນແຫຼະ. ໄປ ຂອບໃຈເດີ ຂອບໃຈ ຂອບໃຈຫຼາຍ. ໄປ ບັດນີ້ ຂໍ້ມູນຊັດເຈນ ບັດນີ້ ວ່າ FC ວ່າເຮົາເຮັດ ບໍ່ແຈ້ງ ບໍ່ຫຍັງຫັ້ນນະ. ແຕ່ວ່າບໍ່ແຈ້ງ ບໍ່ໄປໃສເນາະ ແຖວນີ້ເນາະ. ຢູ່ເນາະ ແຕ່ລະຫຼັງ ແຕ່ລະຫຼັງເຮົາໄປເບິ່ງຢູ່ ໃຄຢູ່ເຮືອນ ເຮົາໄປຖາມມື້ກີ້ ເພິ່ນວ່າວັດບໍ່ ບໍ່ແມ່ນ ເພິ່ນວ່າ ໂອ້ ມັນຄືແບບຄືອີ່ຫຼີເດ້ ເຮົາໄປເບິ່ງນີ້ ສາລາກວນ. ແຕ່ວ່າຕ່າງຢ່າງໜຶ່ງພີ່ນ້ອງ ແປກຢ່າງໜຶ່ງ ເຂົາເຈົ້າເທທາງນີ້ ທີ່ເຮັດເປັນວັດອັນນີ້ ແຕ່ວ່າມັນບໍ່ລົງໂຕ ເລີຍເຮັດເປັນຫ້ອງການບ້ານ. ບໍ່ ແຕ່ງແນວເດ້ ມັນກໍຄື ມັນບໍ່ຄືແລ້ວກໍ ເພິ່ນຊິເຮັດວັດເດ້ ເຮັດວັດ ຕາມຂໍ້ມູນ ໄດ້ຖາມເພິ່ນ ແມ່ນເພິ່ນຊິເຮັດວັດ. ຖາມພວກນີ້ກໍໄດ້. ຖາມແລ້ວ ຖາມແລ້ວມື້ກີ້ນີ້ ແປກສຸດເດ້ນີ້ ຄືວັດ ຫ້ອງການບ້ານ ເດ້. ແມ່ນວັດບໍ່ນີ້? ບໍ່ແມ່ນ ເຮັດຮີດສອງດ້ານ ກັນບ້ານ ຮີດພຸດອີກ ຜີອີກ ຕົວນັ້ນ. ໂອ້ ອໍ ມີສອງ. ທັງພຸດທັງຜີບ່ອນດຽວເລີຍ. ໂດຍ ເອົາ ເອົາອັນນັ້ນ ຄູບາມາສູດ 20 ປີ. ໂອ້ ສາມເທື່ອ. ອັນນັ້ນກໍພຸດອັນນັ້ນ. ເພິ່ນ ບັດແລ້ວ ອັນນີ້ ເວົ້າຢ່າງໜຶ່ງກໍຄືເພິ່ນ ຫຍັງເພິ່ນວ່າ ເວົ້າແບບນັ້ນຊະເນາະ ຮີດສາສະໜາຜີ ເພິ່ນວ່າແບບ ຂ້ານະ ຮີດບ້ານ ຮີດຫຍັງ ແກ້ກະບວກ ຢູ່ນີ້ເບິດ 3 ປີແລ້ວຈັ່ງມາເຮັດບຸນນຳ. ອໍ ອັນນັ້ນມາເຮັດບຸນນຳເພິ່ນນີ້. ນີ້ຢູ່ບໍ່ຄູບາຢູ່ນີ້? ບໍ່ມີ ມີວັດອື່ນແລ້ວ. ວ່າຈະມາຮີດປົນກັນແມ່ນບໍ່? ມີສາສະໜາຜີກັບພຸດ ເຂົາປົນເດ້. ງົວກິນຄວາຍອັນນີ້. ຫ້ອງການບ້ານຢູ່ນີ້ເນາະ. ຫ້ອງການບ້ານກໍຢູ່ນີ້ ລວມກັນເລີຍ. ບຸນເດ້ ຍາມເດືອນໃດບຸນ? ບຸນບ້ານເດືອນໃດ? ໂອ້ ເດືອນ 2 ເດືອນ 3. ມ່ວນເນາະ. ໂດຍ. ສະຫຼຸບນຳເດີ. ໂດຍ ມາຫຼິ້ນໂລດ. ພວກລູກກໍຢູ່ທ່າແຕງນີ້ແຫຼະ ໃກ້ໆນີ້ແຫຼະ. ມາຊື້ເບຍລັງ ກິນເບຍບໍ່? ກິນເບຍ ໂອ້ຍ ຈົນປີນີ້ໄດ້ 100 ລັງ. ໂອ້. ແມ່ເຖົ້າ ແມ່ກິນຜູ້ດຽວ 100 ລ້ານ. ຄອບຄົວນ້ອງເພິ່ນ ນ້ອງແຕັດ ນ້ອງແຕັດ ນ້ອງແຕັດແລ້ວເນາະ ນ້ອງແຕັດບໍ່? ຕົວລຸ່ມ ຕະກີ້ມັນຢູ່ໃສຕະກີ້? ຕະກີ້ເພິ່ນຢູ່ໃສ? ນີ້ເດ້ ເຮືອນນີ້ບໍ່? ນີ້ບໍ່? ຫຼັງນີ້ ແມ່ເຖົ້ານະ ນີ້ແມ່ ນີ້ເຮືອນ. ໂອ້ ໃສ ອັນນັ້ນບໍ່? ເຮືອນນ້ອຍໆນີ້ບໍ່? ນີ້ ໂອ້ ອັນນັ້ນຫຼັງນັ້ນ. ຈັກຄົນ ຈັກຄົນຢູ່? ນີ້ເໝາະຕະໝອງມັນນີ້ ເພິ່ນເຈົ້າຂອງ ເຈົ້າຂອງເຮືອນນີ້ເດ້ ເຈົ້າຂອງເຮືອນ ແມ່ ແມ່ບໍ່ຕອບ ແມ່ຍ່າເພິ່ນ. ຈັກຄົນ? ໄງ ຄົນລະປີ ເອີ ຄົນລະປີ ທັງໝົດເລີຍ ລວມທັງໝົດ ລວມຢູ່ນັ້ນກັບຢູ່ນີ້ບໍ່? ບໍ່ ລວມ ມີແຕ່ຢູ່ນີ້ບໍ່? ເອີ ມີໜຶ່ງປີອັດເອົານອກເດ້ ອາຈິ ຕະປອລ ຕະກອລເຈ ແປດຄົນ ຈະປອລ ເຮືອນນ້ອຍໆເນາະ ລວມຄົນລະປີ ແປດຄົນ ອັນນີ້ບຸນຊວກ ລວມກັບເພິ່ນ ລວມກັບນ້ອງແຕັດທັງເລີຍ ໄດ້ລວມກັບນ້ອງແຕັດ ດຽວຕະໝອງເດ້ ນ້ອງແຕັດກໍໄດ້ລວມ ຕາມລວມກັນໄປລະຫັ້ນ ໄປໄດ້ນັກ ບ້ານຄອບຄົວ ເອີ ສອງຄອບຄົວ ເອີ ຈີກໍຍັງ ສອງຄອບຄົວຈັກຄົນຢູ່? ຄອບຄົວໜຶ່ງ ນັບໄປເຕ້ແມ່ເນັກ 10 ປາຍຄົນນີ້ແຫຼະ ບາດ ເອີ ໂປນນັ້ນເດ້ ຈີຈອຍກໍເຊີນຈະປັດ ອັນນີ້ມັນຊົ່ວໄດ້ເອງ ມັນຊົ່ວໄດ້ເອງ ອາເປກິຕິກະກອນນຳໄປເກ ກະກອນຍາກັນບາດ 10 ປາຍຄົນນະ 11 ຄົນ ກະເວດຶງດັກ ປະມານ 10 ປາຍເລີຍເນາະ 10 ປາຍຄົນ ປາຍຄົນນີ້ແຫຼະ 11 ຄົນນີ້ ປ້າໂທ້ ເຮືອນນ້ອຍໆໄດ໋ ເອີ ໂອ້ ຫຼານມັນຫຼາຍຄົນ ຕົວຫຼານມັນແຫຼະຫຼາຍ ຍາວຫຼາຍລູກ ຫຼາຍນະ ລູກເອົາແຮງແຕ່ໃສ ແຕ່ສອງຄົນ ລູກເພິ່ນນະ ແມ່ນລູກເພິ່ນຫັ້ນກໍຊາມຫັ້ນໃຊ່ ຊາມ ກໍຫັ້ນແລ້ວ ລູກລາວບອກບໍ່ໃຫ້ເອົາຫຼາຍ ລູກເຂົາ ສາມຄົນແຫຼະ ທຸກຍາກ ຄັນບໍ່ມີເຮືອນຊານ ຄົນນັ້ນສາມຄົນ ລູກ ລູກເພິ່ນຍັງ ໂດຍ ໂດຍ ກໍສອງ ຕັດກໍແຕ່ຊາມຫັ້ນ ລູກຊາຍຂອງເພິ່ນອີກຍັງໂຕເປັນເຕົ້າຜູ້ໜຶ່ງ ອັນນັ້ນຫຼາຍຄົນ ພວກຫຼານ ບັດນີ້ເພິ່ນລົງແຕ່ເຮືອນນີ້ ແລ້ວກໍໄປລຸງລຸ່ມເນາະ ເອີ ໄປຢູ່ລາວເຂົາໜ້ອຍ ເອີ ຢູ່ນີ້ກໍທຸກແລ້ວນະ ເອີ ຢູ່ນີ້ກໍທຸກແລ້ວ ຢູ່ນີ້ ເອີ ທຸກຄືຈະນີ້ຄັບ ເອີ ທຸກແຕ່ນີ້ແລ້ວ ໄປລົງລຸ່ມຫັ້ນ ແຕ່ວ່າຢູ່ນີ້ກໍ ດິນເຮັດເຮືອນນີ້ມີເນາະ ເອີ ຄັນວ່າມີໄມ້ມີຕອກເຮັດເຮືອນມີເນາະ ເບື້ອງລຸ່ມຫັ້ນບໍ່ແມ່ເຖົ້າ ແມ່ນບໍ່? ອັນເບື້ອງລຸ່ມກໍແມ່ນບໍ່ ດິນພະເຈົ້າ? ບໍ່ ໃນບ່ອນແຖວກົກເສົາຫັ້ນ ເອີ ຕີນເສົາ ແບບມັນຕີນເສົາຫັ້ນ ແມ່ນໆ ເອີ ກໍຍັງມີຢູ່ນີ້ເນາະ ເບິ່ງລູກເພິ່ນ ໄດ້ ແຕ່ວ່າ ເອີ ຖ້າວ່າມີໄມ້ມີຕອກເຮັດເຮືອນແລ້ວກໍໄດ້ ແມ່ລາວກໍຊິໃຫ້ຢູ່ດອກ ມີຢູ່ເດ້ເສົາ ເສົາກໍມີ ເອີ ເອີ ເຄືອບໍ່ມີ ໂຕເສົາ ເສົາຂອງແມ່ນຂອງລາວບໍ່ ເສົານັ້ນ ເອີ ໄປ ໄປເບິ່ງເຮືອນ ເອີ ໄປເບິ່ງເຮືອນອັນນີ້ກ່ອນນີ້ ເຮືອນ ເບິ່ງເຮືອນຫຼັງນ້ອຍໆ ແລ້ວຢູ່ ເພື່ອນ ຜູ້ສາວເພື່ອນ ຫຍັງ ໄປ ໄປ ຂອບໃຈເດີ ຂອບໃຈ ຂອບໃຈຊັ້ນນະ ຈະໄປເບິ່ງເຮືອນຊານເຮົາ ຈະໄດ້ມາໃໝ່ອີກ ທີ່ເຮືອນເຮົານີ້ ນີ້ ລົງຈາກນີ້ໄປລົງລຸ່ມບັດນີ້ ນີ້ເຮືອນນະ ເດ້ ໄປທາງນີ້ເດ້ ບໍ່ ອັນນີ້ກໍໄດ້ ທາງນີ້ ບໍ່ກົວ ເຮືອນລາວນີ້ ທາງນັ້ນ ກໍລະນີ້ແຫຼະເຮືອນລາວນີ້ ສອງຕໍ່ ເຮືອນສອງຕໍ່ ເອີ ອັນນີ້ເປັນເຮືອນຄົວຊິແມ່ນນີ້ ພີ້ ໂອ້ ພີ້ ຫຼັງໃຫຍ່ ເອີ ເຊົ້າຊ້ຳບັດນີ້ ມີລູກນ້ອຍຊ້ຳ ປາດໂທ້ ເຢັນເລີຍເນາະ ບ້ານນີ້ເນາະ ຂ້າງລ່າງນີ້ເຢັນໆ ພີ້ ນີ້ເຮືອນນະພີ່ນ້ອງເອີຍເນາະ ຫຼັງນີ້ ເອີ ເຮືອນຕ່ຳເບິດ ແຕ່ວ່າສອງຕໍ່ເຮືອນ ສອງຕໍ່ ແຕ່ວ່າອັນນັ້ນເປັນເຮືອນຄົວຫັ້ນນະ ເອີ ເປັນເຮືອນຄົວ ນີ້ເຮືອນນະ ນີ້ກໍລູກລາວ ແມ່ນບໍ່? ເຮືອນນີ້ບໍ່ຈະ? ຢູ່ໃສ? ຜູ້ນີ້ບໍ່ນີ້? ໂອ້ ອັນນີ້ ເອີ ແຕ່ວ່ານັ້ນດິນເບື້ອງນັ້ນກໍດິນລາວຕິເນາະ ແມ່ນບໍ່? ແມ່ເຖົ້າອົງນັ້ນບໍ່? ອັນນັ້ນຕົວລຸ່ມ ອັນກໍດິນແມ່ເຖົ້າບໍ່? ນັ້ນໆ ເອີ ກໍມີຢູ່ຊັ້ນນະ ມີໄມ້ເສົາ ເອີ ເອີ ແຕ່ລາວກໍແບບລາວກໍຊິມີແຜນເຮັດເຮືອນລາວເອງ ແຕ່ວ່າອັນນັ້ນແມ່ນ້ອງຕັດລົງໄປອັນນີ້ ລົງຈາກເຮືອນແມ່ເຖົ້າພໍ່ເຖົ້າເດ້ ເອີ. ໄປ ລຸງໜຸ່ມ ໄປເບິ່ງ ໃຈຫຼາຍເດີ ໃຈຫຼາຍ ຢູ່ເຮືອນນ້ອງແຕັດຢູ່ນີ້ ແຕ່ກ່ອນ ນ້ອງແຕັດ ແຕ່ກ່ອນເພິ່ນຢູ່ນີ້ພີ່ນ້ອງເອີຍ ບັດນີ້ເພິ່ນກໍລົງໄປລຸ່ມ ສະບາຍດີ ສະບາຍດີພີ່ນ້ອງ ຮ້ອນເນາະ ຮ້ອນ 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 ຮ້ອນຄັກເດນີ້ ໄດ້ບໍ່ສ່ຳສະຫວັນນະເຂດ ປະມານດຽວກັນ ສ່ຳກັນເນາະ ໂອ້ ສ່ຳກັນບໍ່ ຮ້ອນແທ້ຊັ້ນນະ ແຕ່ວ່າຖ້າແຕ່ງເຮົານີ້ກໍກິນຢູ່ ມັນວ່າພໍຢູ່ ມັນວ່າ ພໍຢູ່ເດ້ ຖ້າແຕ່ງ ແຕ່ງປາກຊ່ອງພີ່ນ້ອງເອີຍ ພໍຢູ່ ມາຫາກິນແລ້ວມັນຍາກ ມັນບໍ່ມີດິນ ແຕ່ຢູ່ ສະເພາະຢູ່ໃນນີ້ກໍຍັງສອງຄອບຄົວແລ້ວ ຢູ່ໃນເຮືອນຫຼັງນີ້ 10 ປາຍຄົນ. ໂອ້ ແຕ່ກີ້ລາວຢູ່ນີ້ບໍ່? ແຕ່ກີ້ລາວຢູ່ນີ້ ເຮືອນນີ້ ອັນນີ້ໃຫ້ກິນ ເບິ່ງແລ້ວຕິ ນີ້ລະ ສະບາຍດີ ສະບາຍດີເດີ ສະບາຍດີ ນົບບໍ່ ນົບເບິ່ງ ເປັນເດ້ ຊື່ຫຍັງ? ຊື່ດຳ ໄປໃສນະ? ສາວດຳ ເອົາມາແກະອັນນີ້ ວ່າກິນຫອຍດິບເລີຍ ຫອຍສີ່ໂຕ ເຫັນ ຈາກນີ້ລາວກໍລົງໄປລຸ່ມບາດນີ້ ເຕັມ ມາເຕັມກາງ ບໍ່ແມ່ນ ແມ່ນຫຍັງ? ພຸ້ນ ສຸດຫຼໍ່ຢູ່ພຸ້ນ ສະພາບຢູ່ ສຽງແກະຫອຍດິບບໍ່? ເຮັດແນວໃດລະ ກິນລະ ວ່າ ເຮັດແນວໃດກິນ? ປີ້ງເອົາບໍ່? ສົງໄສຢູ່ເນາະ ໂອ້ ປີ້ງເອົາ ປີ້ງເອົາ ຮຽນຫ້ອງໃດລະ? ປ.3 ປ.3 ລະ ຮຽນຢູ່ນີ້ເນາະ ເກັ່ງເດ້ ປ.3 ເນາະ ຢ່າວ່າສ່ຳລູກເຈົ້າເນາະ ແມ່ນ ສ່ຳກັນ ສ່ຳກັນ 8 ປີ ສ່ຳກັນ ສ່ຳກັນ ປາດໂທ້ ພີ່ນ້ອງເອີຍ ນີ້ແຫຼະ ນ້ອງທີ່ວ່າທີມງານເຮົາໄປຖາມທາງນາຍບ້ານເນາະ ພີ່ນ້ອງເນາະ ສະບາຍດີແດ່ ສະບາຍດີລະ ໂທ້ ບັດນີ້ພີ່ນ້ອງເອີຍເນາະ ທາງບໍ່ເຄງໃຫ້ເພິ່ນຕິດໄມ ຕິດເປັນບໍ່? ພີ່ນ້ອງເອີຍເນາະ ມື້ນີ້ກະທາງບ່າວໂກເອງກະໄດ້ເຂົ້າໄປຖາມນະພີ່ນ້ອງເນາະ ເຂົ້າໄປຖາມທາງນາຍບ້ານພີ່ນ້ອງເອີຍເນາະ ວ່າເປັນຂໍ້ມູນແທ້ບໍ່ ທີ່ວ່ານ້ອງເພິ່ນນອນຢູ່ກອງລາງເລົ້າເຂົ້າເນາະພີ່ນ້ອງເນາະ ກະເປັນຂໍ້ມູນຄວາມຈິງພີ່ນ້ອງເອີຍເນາະ ມື້ນີ້ກະທາງທີມງານເຮົາ ເອົາເຄື່ອງເສື້ອຜ້ານີ້ແຫຼະພີ່ນ້ອງເອີຍເນາະ ທາງຜູ້ໃຫຍ່ໃຈບຸນຝັ່ງໄທພີ່ນ້ອງເອີຍ ເພິ່ນໃຫ້ສະພານບຸນທັງບ່າວຕຽງ ແລ້ວກະບ່າວເຈັບພີ່ນ້ອງເອີຍເນາະ ບັດແມ່ໄປໃສລະ? ໄປຮັບຈ້າງ ໄປຮັບຈ້າງ ໂດຍ ດົນບໍ່ແມ່ຊິມານະ? ດົນ ອັນນີ້ຜູ້ນີ້ເວົ້າບໍ່ເປັນບໍ່? ເຂົາເວົ້າບໍ່ໄດ້ບໍ່? ໂດຍ ເວົ້າບໍ່ໄດ້ ເວົ້າບໍ່ໄດ້ພີ່ນ້ອງ ເປັນໃບ້ພີ່ນ້ອງເອີຍເນາະ ນີ້ແຫຼະ ອັນນີ້ນ້ອງຫຼ້າຊື່ຈັ່ງໃດນະ? ນ້ອງແຕັດ ນ້ອງແຕັດ ໂດຍ ຈັກປີແລ້ວລະ? 10 10 ປີ ໂດຍ ບັດຜູ້ນີ້ເດ້ ປະມານ 8 ປີ ໂດຍ ອໍ ຖືວ່າປະມານ 8 ປີເນາະພີ່ນ້ອງເນາະ ຍາມຝົນຍາມຫຍັງກໍນອນຢູ່ນີ້ເລີຍບໍ່ນະ? ໂດຍ ດອກໄຟແຕ່ອັນດຽວພີ່ນ້ອງເອີຍ ດອກໄຟເພິ່ນ ລອງແຕະເບິ່ງດອກໄຟນະ ເຂົາສຽບໄຟຢູ່ບໍ່? ແຕະໄຟເບິ່ງ ນີ້ພີ່ນ້ອງເອີຍ ຢູ່ ບັດນອນ ນອນຢູ່ໃນນີ້ເລີຍ ໂດຍ ນ້ອງນອນກັບຜູ້ໃດແດ່ ຈັກຄົນນ້ອງນອນ? ສອງ ສອງຄົນ ໂດຍ ບັດແມ່ເດ້ລະ ແມ່ກໍນອນນີ້ບໍ່? ບັດແມ່ຈະມານອນນີ້ບໍ່? ໂດຍ ສາມຄົນເນາະ ໂດຍ ບັດພໍ່ເດ້ລະ? ພໍ່ກໍນອນນີ້ ນອນນີ້ຄືກັນ ໂດຍ ບັດພໍ່ໄປໃສລະ? ໄປຮັບຈ້າງ ຮັບຈ້າງ ເພິ່ນໄປຮັບຈ້າງອີ່ຫຍັງ? ເກັບກາເຟ ເກັບກາເຟ ໂດຍ ອໍ ຮັບຈ້າງເກັບກາເຟພີ່ນ້ອງເນາະ ກໍຄືພໍ່ກັບແມ່ເພິ່ນນີ້ໄປຮັບຈ້າງພີ່ນ້ອງເອີຍ ຮັບຈ້າງເກັບກາເຟພີ່ນ້ອງເອີຍເນາະ ອັນ ອີຫຼ້າຮູ້ບໍ່ ຈັກໂລເທົ່າໃດເຂົາຈ້າງນັ້ນນີ້? ໂລຈັກພັນ ຮູ້ບໍ່? ໂລໜຶ່ງເຂົາຈ້າງເກັບກາເຟ ນ້ອງຮູ້ບໍ່? ບໍ່ ບໍ່ຮູ້ ໂດຍ ບໍ່ຮູ້ພີ່ນ້ອງເອີຍເນາະ ກໍຄືຕອນນີ້ມີແຕ່ນ້ອງກັບນ້ອງຫຼ້ານີ້ເນາະ ຢູ່ເຮືອນເນາະ ໂດຍ ເຂົ້ານ້ຳຕຳປາເດ້ລະ ຢູ່ໃສກັນນະ ມີບໍ່? ເຂົ້າກິນນີ້ ມີບໍ່? ບໍ່ ບໍ່ມີ ນີ້ກໍຄືທີ່ນອນເນາະພີ່ນ້ອງເນາະ ຢູ່ທີ່ໝູ່ບ້ານໜອງບົງພີ່ນ້ອງເອີຍ ຂຶ້ນກັບເມືອງລະມາມ ແຂວ ວງເຊກອງ ພີ່ນ້ອງເອີຍເນາະ. ນີ້ກໍເປັນເສື້ອຜ້າທີ່ວ່າທາງທີມງານເຮົາມາໃຫ້ມາແຈກ ພີ່ນ້ອງເອີຍ. ໂຕ ນີ້ໆໆ ເຮືອນຊານບ້ານຢູ່ເພິ່ນ ປາ ນອນຈັ່ງຊີ້ເລີຍ ພີ່ນ້ອງເອີຍ. ຜູ້ ເຫັນບໍ່? ປາໂຕ ນ້ອງຫຼ້າ ລອງເຂົ້າໄປໃນເບິ່ງຫັ້ນລະ ເຂົ້າໄປໃນພຸ້ນ. ທີ່ນອນນີ້ ພີ່ນ້ອງ ປາ ແຄບໆ ເບິ່ງນີ້ ຈະຊິບໍ່ວິດເດ້. ໂຕ ເຫັນບໍ່ນະ? ທາງເທິງກໍຜ້າແພມຸງ ພີ່ນ້ອງເອີຍ. ມາ ອອກມາລະ ອອກມານອກພີ້. ໄດ້ແລ້ວ ເຫັນແລ້ວບັດນີ້. ປາດໂທ້ ນ້ອງ ນ້ອງຫຼ້າ ຮື້ຂຶ້ນເບິ່ງ ຮື້ຂຶ້ນມາໃຫ້ອ້າຍແດ່. ປາດໂທ້ ພີ່ນ້ອງນີ້ ບ່ອນຢູ່ບ່ອນນອນເດີ ພີ່ນ້ອງເດີ. ໂທ້ ທີ່ຢູ່ທີ່ນອນເນາະ ພີ່ນ້ອງເນາະ. ປາດໂທ້ ໄດ້ຕົ້ນແຮງ ພີ່ນ້ອງເອີຍ. ນີ້ແຫຼະເຮືອນຊານບ້ານຢູ່ຂອງເພິ່ນ ພີ່ນ້ອງເອີຍ. ເພິ່ນຢູ່ກໍແມ່ນ ອັນນີ້ເບື້ອງເທິງລາວເຂົ້າເນາະ. ໂດຍ. ລາວເຂົ້າເພິ່ນເທິງໆ ແນວຢູ່ແນວກິນ ຫຼືວ່າໝໍ້ແຫກແຕ່ກະໂປະແມ່ນວ່າຢູ່ເທິງ ພີ່ນ້ອງເອີຍ ເພິ່ນປະ. ອີ່ຫຼ້າຍັງຮຽນບໍ່ລະ? ຍັງ. ຮຽນ ປ.ໃດລະ? ປ.3. ປ.3. ໂດຍ. ຮຽນ ປ.3 ນີ້ນະ. ໂຕ ບັດນ້ອງນີ້ຍັງຮຽນບໍ່? ຍັງ. ຍັງຮຽນ ປ.ໃດ? ປ.2. ປ.2. ໜ້າຈະຄືກັນ ພີ່ນ້ອງເອີຍເນາະ. ໂຕ ບັດນີ້ອ້າຍຊິຖ່າຍອ້ອມໆ ຄືນັ້ນລະເດີ. ບັດນີ້ນ້ອງອວຍພອນເປັນບໍ່? ນ້ອງອວຍພອນລະບໍ່? ເປັນບໍ່? ບໍ່. ລະບໍ່ເປັນ ພີ່ນ້ອງເອີຍ. ຊິຖ່າຍອ້ອມໆ ເນາະ ພີ່ນ້ອງເນາະ ເຮືອນຊານບ້ານຢູ່ຂອງເພິ່ນ ພີ່ນ້ອງເອີຍ. ຢູ່ທີ່ເມືອງລະມາມເນາະ ພີ່ນ້ອງເນາະ ຂຶ້ນກັບແຂວງເຊກອງ ພີ່ນ້ອງເອີຍ ລາວໃຕ້ ພີ່ນ້ອງເນາະ. ຈາກນີ້ໄປຫາໂຕແຂວງເຊກອງກໍບໍ່ໄກ ພີ່ນ້ອງເອີຍ ປະມານ 20 ຫຼັກນີ້ແຫຼະ ຫຼືວ່າ 20 ຫຼັກນີ້ແຫຼະ ພີ່ນ້ອງເອີຍ ກໍຮອດຕົວເມືອງເຊກອງ ພີ່ນ້ອງເອີຍເນາະ ຫຼືວ່າຕົວເມືອງລະມາມ ພີ່ນ້ອງເອີຍ. ໂຕ ດ້ານຂ້າງ ພີ່ນ້ອງເອີຍ ເຮືອນຊານບ້ານຢູ່ຂອງເພິ່ນນະ ພີ່ນ້ອງ. ຢູ່ເທິງເປັນລາວເຂົ້າເດີ ພີ່ນ້ອງເດີ ເປັນລາວເຂົ້າ. ດ້ານລ່າງກໍເປັນບ່ອນນອນຂອງເພິ່ນ ພີ່ນ້ອງເອີຍ. ໂຕ ອ້ອມໆ ເລີຍ ພີ່ນ້ອງເອີຍ. ໂອ້ ໂຕ ນີ້ ໂອ້ ເຮືອນຊານບ້ານຢູ່ຂອງເພິ່ນ ພີ່ນ້ອງເອີຍ. ນີ້ເປັນຂໍ້ມູນຄວາມຈິງເລີຍ ພີ່ນ້ອງເອີຍ ເພາະວ່າທາງທີມງານເຮົາກໍໄປຖາມທາງນາຍບ້ານເນາະ ພີ່ນ້ອງເນາະ ນາຍບ້ານບ້ານໜອງບົງ ຂຶ້ນກັບເມືອງລະມາມ ແຂວງເຊກອງ ພີ່ນ້ອງເອີຍເນາະ. ເປັນຂໍ້ມູນຄວາມຈິງເລີຍ ພີ່ນ້ອງເອີຍເນາະ. ນີ້ກໍຄືເຮືອນຊານຂອງນ້ອງແຕັດ ຄອບຄົວນ້ອງແຕັດ ພີ່ນ້ອງ. ໂອ້ ໂຕ ເປັນໜ້າຮູ້ຕົນແຮງ ຄອບຄົວທີ່ວ່າທຸກຍາກ ບໍ່ມີເຮືອນຊານບ້ານຢູ່ ພີ່ນ້ອງເອີຍເນາະ. ໂຕ ທ້າຍນີ້ກະທາງບ່າວໂກເອງກະບໍ່ມີຫຍັງມາກມາຍ ພີ່ນ້ອງເອີຍເນາະ ກະມາຖ່າຍໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ກະຄລິບນີ້ກະບ່າວໂກຊິໄດ້ຈົບໄປພຽງເທົ່ານີ້ເດີ ພີ່ນ້ອງເດີ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປນຳ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.